9 ກັນຍາ 2025 ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ແລະ ປາຖະກະຖາວັນລັດຖະທຳມະນູນແຫ່ງຊາດຄົບຮອບ 34 ປີ, ເຜີຍແຜ່ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງປີ 2025, ວັນຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ, ຕິດພັນກັບການເຊື່ອມຊຶມເອກະສານກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ໂດຍການເຂົ້າຮ່ວມເປັນປະທານຂອງພົນຈັດຕະວາ ປະລິນຍາເອກ ວັນທອນ ສຸລິສັກ ຄະນະພັກກະຊວງ, ຮອງເລຂາຄະນະພັກ, ຮອງຫົວໜ້າກົມໃຫຍ່ຕຳຫຼວດ, ມີຄະນະພັກ, ຄະນະບັນຊາ, ພ້ອມດ້ວຍນາຍຕຳຫຼວດຫຼັກແຫຼ່ງທົ່ວກົມໃຫຍ່ຕຳຫຼວດເຂົ້າຮ່ວມ. ພົນຈັດຕະວາ ປະລິນຍາເອກ ວັນທອນ ສຸລິສັກ ໄດ້ຍົກໃຫ້ເຫັນເຖິງຜົນສຳເລັດຂອງການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງປ້ອງກັນຄວາມສະຫງົບຄັ້ງທີ 9, ມະຕິຕົກລົງຂອງຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ ວ່າດ້ວຍການຮັບຮອງເອົາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບສະໄໝທີ 6 ຈຳນວນ 27 ສະຫາຍ, ຍິງໜຶ່ງສະຫາຍ. ໃນນີ້ມີຄະນະປະຈຳພັກກະຊວງເກົ້າສະຫາຍ ແລະ ໄດ້ເຜີຍແຜ່ບົດຄຳເຫັນໂອ້ລົມຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຕໍ່ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ. ພ້ອມດຽວກັນນັ້ນ, ຍັງໄດ້ໃຫ້ຮູ້ເຖິງຄວາມໝາຍ, ຄວາມສຳຄັນຂອງລັດຖະທຳມະນູນ ແລະ ຄວາມເປັນມາຂອງວັນລັດຖະທຳມະນູນແຫ່ງຊາດ, ເຊິ່ງເປັນຂີດໝາຍປະຫວັດສາດທີ່ສຳຄັນໄປສູ່ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ແລະ ໄດ້ເລົ່າເຖິງປະຫວັດຂອງວັນຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ, ພ້ອມທັງເຜີຍແຜ່ເອກະສານກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ຕື່ມອີກ.